ສະບາຍດີເນາະ, ຄລິບວິດີໂອນີ້ແອດມິນຈະມາສອນການສະໝັກແພັກເກັດລາຍເດືອນເນາະ. ເຮົາຈະມາແນະນຳຕັ້ງແຕ່ 150,000 ລົງມາເນາະ, ກໍຄືໃນລາຄາ 150,000 ເນາະ ເຮົາຈະໄດ້ 70 GB ເນາະ, ນຳໃຊ້ພາຍໃນ 30 ວັນເນາະ, ກໍຄືດາວ 209 ໂຕນີ້ເນາະ, ດາວ ແລ້ວກໍ 136 ສີ່ຫຼ່ຽມເນາະ, ໂທອອກເນາະ, ເຮົາຈະໄດ້ 70 GB ເນາະ, ນຳໃຊ້ 30 ວັນເນາະ ຫຼືວ່າເດືອນໜຶ່ງເນາະ. ແລ້ວແພັກເກັດທີສອງເນາະ ເຮົາຈະນຳໃຊ້ໄດ້ 30 ວັນຄືກັນເນາະ, ແຕ່ວ່າຢູ່ໃນລາຄາ 120,000 ເນາະ ຫຼືວ່າ 120,000 ກີບເນາະ, ເຮົາຈະໄດ້ດາຕາ 55 GB ເນາະ. ວິທີສະໝັກກໍຄືດາວ 209 ເນາະ, ດາວ 135 ແບບນີ້ເນາະ, ສີ່ຫຼ່ຽມ ແລ້ວໂທອອກເນາະ. ແລ້ວກໍແພັກເກັດທີສາມເນາະ 95,000 ກີບເນາະ, ເຮົາຈະໄດ້ 30 GB ເນາະ, ນຳໃຊ້ 30 ວັນຄືກັນເນາະ, ດາວ 209 ດາວ 13 ເນາະ ແລ້ວກໍ 4 ເນາະ, ສີ່ຫຼ່ຽມແບບນີ້ເນາະ. ເຮົາຈະໃຊ້ແບບສຸດຄຸ້ມເນາະ, ໃຊ້ບໍ່ມີວັນໝົດເນາະ, ເພາະວ່າເນັດມັນຈະແຮງແດ່ເນາະ, ສັນຍານແຮງເນາະ. ແລ້ວໃນລາຄາ 75,000 ກີບເນາະ ເຮົາຈະໄດ້ 30 GB ເນາະ, ນຳໃຊ້ພາຍໃນ 30 ວັນຄືກັນເນາະ, ດາວ 209 ດາວ 133 ເນາະ, ສີ່ຫຼ່ຽມເນາະ, ໂທອອກເນາະ. ແລ້ວໃນລາຄາ 60,000 ກີບກໍມີເນາະ, ລາຄາ 60,000 ກີບ ວິທີສະໝັກກໍຄືກັນເນາະ, ຈະເປັນ 32 ເນາະ, ດາວ 209 ດາວ 32 ເນາະ, ສີ່ຫຼ່ຽມ. ໃນລາຄາ 60,000 ເຮົາຈະໄດ້ 20 ເນາະ, 20 GB ເນາະ, ນຳໃຊ້ພາຍໃນ 30 ວັນຄືກັນເນາະ. ແລ້ວແພັກເກັດຕໍ່ໄປເນາະ ຈະແມ່ນແພັກເກັດ 50,000 ກີບເນາະ, ແຕ່ວ່າເຮົາຈະໄດ້ຢູ່ທີ່ 25 GB ເນາະ, ນຳໃຊ້ພາຍໃນ 30 ວັນຄືກັນເນາະ. ວິທີສະໝັກກໍຄືດາວ 209 ດາວເນາະ 123 ເນາະ, ສີ່ຫຼ່ຽມ. ແລ້ວມັນຈະມີແຕ່ລະລະດັບລາຄາທີ່ເຮົາຈະສະໝັກເນາະ, ເຮົາຕ້ອງການສະໝັກໃນລາຄາໃດ ເຮົາກໍສະໝັກໄດ້ເນາະ, ໃນງົບທີ່ປະຢັດເນາະ, ທຸກຄົນສາມາດເລືອກສະໝັກໄດ້ເນາະ.